ເໝັນ. ຕຳຜັກມ່ວງ. ໄປນອນຢູ່ຖຽງໄຮ່ເຂົາ. ມື້ໜຶ່ງຊິໄປທາງນີ້ ໄປລັດໄກ່. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຍາມແລງໆ. ຕອນນີ້ກະນ້ອງດາກະຢູ່ບ່ອນຊິໜຶ້ງເຂົ້າ ແລະກະອ້າຍໆເພິ່ນກະໄປຫາກິນແດ່ ແລ້ວກະໃສ່ໝອງ ບໍ່ຮູ້ວ່າໃຜແດ່ໃສ່ໝອງ ເພາະວ່າເພິ່ນໄປນຳກັນຫຼາຍໆຄົນ ອ້າຍຮຽງ ອ້າຍໄມ້ ອ້າຍເດືອນ ແລ້ວກະບ່າວພາງ ແລ້ວກະພໍ່ເພິ່ນສອງຄົນອີກໄປນຳ. ນ້ອງດາກະໜຶ້ງເຂົ້າ ແລ້ວຕອນແລງບາງເທື່ອກະຊິໃສ່ເບັດອີກ. ມື້ນີ້ກະຢູ່ປ່າເປັນມື້ທີສອງ ອ້າຍເດືອນເພິ່ນກະມາຮອດຕອນປະມານ 1 ໂມງນີ້ແຫຼະ 1 ໂມງຊິເຂົ້າ 2 ໂມງ ແລະພັກຜ່ອນໜ້ອຍໜຶ່ງ ແລ້ວເພິ່ນກະພາກັນໄປ. ໜໍ່ໄມ້ໄດ້ມື້ເຊົ້ານີ້ກະຈືດແລ້ວ ຕົບຈືດແລ້ວ ແລ້ວກະມົດແດງກະບໍ່ທັນໄດ້ກ້ອຍກິນ. ມົດແດງນ້ອງດາໄດ້ມື້ເຊົ້ານີ້ ແມ່ມັນຕາຍເບິດແລ້ວ. ແດດ ເພິ່ນມາແລ້ວ ມາແຕ່ໃສ່ໝອງ ພາກັນໃສ່ໝອງ ໃສ່ໝອງ ແລ້ວກະອ້າຍເດືອນເພິ່ນກະໄປຫາຍິງອີກ. ຍັງໃຫ້ເອົາ ຍັງບໍ່ເບິດເນາະ ຍັງຈັກດ່າງ? ຍັງສອງ ສອງເລີຍ ໃສ່ຈັກດ່າງ? ໃສ່ສາມເນາະ ໃສ່ສາມ. ມາເດີພີ່ນ້ອງ ກິນເຂົ້ານຳກັນ. ມາເດີພີ່ນ້ອງ ກິນເຂົ້ານຳກັນ. ໃຜຢາກຜູ້ນັ້ນປັນກິນກ່ອນ ກິນກ່ອນນະ. ອ້າຍເດືອນເພິ່ນກິນແລ້ວ ນ້ອງດາບໍ່ທານ ນ້າເດຍກໍບໍ່ທາ. ອ້າຍເດືອນເພິ່ນກິນແລ້ວ ເພິ່ນມາຮອດແລ້ວກໍກິນເຂົ້າ. ພໍເນາະ ບໍ່ໄດ້ມີຫຍັງ. ຈັກໂລນີ້? 3000 ປາຍ. ກຸ້ມຢູ່ທີ່ແລງໜຶ່ງ. ເຫັນເຂົາຊື້ຢູ່ມະຫາໄຊ 2 ລ້ານກີບ. ບາງທຸກນະ ລະເບີດຂຶ້ນນະ. ຄອນເສີດ ລະເບີດ ລະເບີດຂຶ້ນແລ້ວ. ກິນ ຢາກລອງເບິ່ງ ຕົ້ມໜໍ່ໄມ້ກັບແຈ່ວປາບຳ ເຂົ້າກັນເລີຍ. ຜູ້ໜຶ່ງຈັບ ສອງຄົນໃສ່ຊູຊີບໄດ້ ໄດ້ມັນກໍໄດ້ ຜູ້ໜຶ່ງຈັບຕີນ ຜູ້ໜຶ່ງຈັບເຂົ້າ ເຂົາຊິປ່ອຍໃຫ້. ປັນກິນເຂົ້າ ເຂົ້າອ້າຍເດືອນ ອ້າຍຮຽງ ບ່າວພາງ ເພິ່ນກະພາກັນປັນກິນແລ້ວ ເພິ່ນກິນເຂົ້າທ່ຽງແລ້ວ ແລ້ວເພິ່ນຈັ່ງໄປຫາກິນ. ພໍ່ເພິ່ນ ພໍ່ສ່ຽວເພິ່ນ ແລ້ວກະໝູ່ເພິ່ນສອງຄົນສາມຄົນ ເພິ່ນປັນກິນແລ້ວ ແລະເພິ່ນກະພາກັນໄປໃສ່ໝອງ. ນ້ອງດາກະຢູ່ບ່ອນ ຕອນນີ້ຢູ່ບ່ອນຄົນດຽວ ນ້ອງດາກະໜຶ້ງເຂົ້າ ໜຶ້ງເຂົ້າໃຫ້ສຸກ ແລ້ວນ້ອງດາຈັ່ງຊິໄປຫາໃສ່ເບັດ. ຕອນນີ້ນ້ອງດາກະຊ່ວຍເຂົ້າແລ້ວ ຊ່ວຍເຂົ້າແລ້ວ ແລະຊິໄປໃສ່ເບັດອີກ ໃສ່ເບັດແລ້ວກະອາບນ້ຳເລີຍ ໄປອາບຢູ່ພຸ້ນ. ເຂົາພໍ່ເພິ່ນຢູ່ພີ້ສາມຄົນ ຖືເບັດໄປມື້ນີ້ຫົກລັງ ໃສ່ຫົກລັງອີກ. ພຸ້ນບ່ອນເພິ່ນພັກ ບັນຍາກາດຍາມແລງໆ. ນ້ອງດາຊິໄປໃສ່ເບັດພຸ້ນ ຢູ່ເທິງພຸ້ນແຫຼະ. ເບັດທີ່ນ້ອງດາເອົາໄວ້ມື້ເຊົ້ານີ້ ຫົກຫຼັງນະກູ້ແລ້ວ. ທຳອິດວ່າຊິຍ້າຍບ່ອນ ຖ້າອ້າຍເດືອນມາ ດົນອ້າຍເດືອນມາແຫຼະ ກໍບໍ່ໄດ້ຍ້າຍອີກ. ເໝັນ. ໃສ່ເບັດກ່ອນ ໃສ່ເບັດແລ້ວ ແລ້ວຈັ່ງອາບນ້ຳ. ອາບນ້ຳແລ້ວ ແລ້ວກະຖ້າເບິ່ງ ຄິດວ່າປາຊິຖືກເບັດ ແຕ່ບໍ່ຖືກ. ຕອນນີ້ກະຈົນຄ່ຳແລ້ວ ນ້ອງດາກະຊິເມືອບ່ອນ ຊິຕຳໝາກມ່ວງກິນ. ຕຳໝາກອັນນັ້ນບໍ່? ຕຳໝາກມ່ວງ ປາແດກກໍບໍ່ມີ ໃສ່ແຕ່ຜັກທຽມ ເກືອ ແປ້ງນົວ ໝາກເຜັດ ຕຳໝາກມ່ວງ. ມັນບໍ່ແມ່ນວ່າເລື່ອງກິນເຫຼົ້າ ມັນໄດ້ໄປແຕະຕ້ອງເຖິງປະເພນີ ມັນບໍ່ໄດ້ແຕະຕ້ອງ ມັນກໍວາງລະບຽບອອກມາເລີຍ. ໜ້າຕາຕຳໝາກໜຶ່ງ ສ່ວນເຂົາພໍ່ເພິ່ນ ເພິ່ນບໍ່ກິນ ເພິ່ນວ່າຢ້ານເຈັບທ້ອງ. ມາເດີພີ່ນ້ອງ ກິນນຳກັນ ຕຳໝາກມ່ວງ. ໃສ່ຫົວຜັກບົ່ວນຳ ຂາດແຕ່ປາແດກ. ບ່ອນທະຫານໄປເຮັດອັນນີ້ນະ ທາງປາກຊ່ອງນາແສນນະ ໄປໃສ່ອັນບ້ານນ້ຳພຸນີ້ ພູຂຽວ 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 ໃກ້ໄຮ່ຕອນນັ້ນເປັນດອນໜຶ່ງດອກ ໄຮ່ເຂົາ ມັນເປັນດອນ ໄຮ່ອ້ອມນະ ຕົ້ມໄຮ່ອ້ອມດອນ ບ່ອນຕົ້ມໄຮ່ຢູ່ ຍິງແລ້ວຄ່ຳແລ້ວ ໄປປີ້ງນົກເປົ້າກິນໂຕໜຶ່ງ ຢູ່ທີ່ ກິນແລ້ວເຮົາກໍມອດໄຟ ກິນເຂົ້າກິນນ້ຳແລ້ວກໍມອດໄຟນອນ. ໂອ້ຍ ເຮັດແລ້ວຈັກໜ້ອຍໃຫ້ເດືອນຕົກກໍຊິໄປນະ ເດືອນພໍດີກຳລັງອັນນີ້ນະ ແບບເດືອນ 1 ຄ່ຳ 2 ຄ່ຳນີ້ນະ ມັນພໍດີ ພໍດີຄືເດືອນມັນຕົກນະ ກິນຕົ້ນ ມີເງິນສອງຕົ້ນຢູ່ ເຂົາກໍປູກຕາມໄຮ່ເຂົາ ເຂົາວ່າແລ້ວບໍ່ເຮັດເຮືອນປ້ອມ ປ້ອມຍາມຂົວ ເຂົາຍັງພັນເຮັດ ເຂົາຍັງບໍ່ເຮັດ. ໂອ້ ອັນນີ້ມັນມີປ້ອມຍາມຂົວຄັບ ນອນຫັ້ນກໍຄິດໄປຄິດມາເນາະ. ໂມງກາງ ໂມງກາງ ກາງຄືນໂມງນັ້ນແຫຼະ ແລ່ນໄປແລ້ວກໍດຶງຮີດຂຶ້ນເນາະ ແລ້ວກໍມ້ວນໂຍະນັ້ນແຫຼະ ທຸບເອົານັ້ນແຫຼະ. ມີຄົນອອກມາ ເຂົາຍັງ ເພິ່ນເອົາເຮັດ ເຂົາກໍຢູ່ໃກ້ຢູ່ ບໍ່ໄດ້ໄກນະ ຍິນສຽງແອກໆ ກໍແລ່ນໄປຫາ ໄປແລ້ວນີ້ເນາະ ນີ້ໄປຕີນລົດເພິ່ນແລ້ວ ມັນກໍຊິຢູ່ນະ. ໄດ້ຍິນສຽງຈັກເພິ່ນແລ້ວ ມາແລ້ວອ້າຍເດືອນ. ເດືອນຕາ ສົງໄສຊິເປີະຢູ່. ໂອ້ຍ ມາຄົນດຽວ ມາຄົນດຽວອີກ ຜ່ານເດືອນນີ້ ຮັບຜ່ານຮຽນກັບບໍ່ກາງມານຳ ຈຶກ ໂອ້ຍ ກະເປົາໃຫຍ່ແທ້. ເຮັດນຳຢາງກະທຸນນັ້ນແຫຼະ ບໍ່ໄດ້ ເປັນຢາງກະທຸນບໍ່? ຢາງກະທຸນບໍ່ແຂງບໍ່? ຍິງບາງ ຍິງບາງບໍ່ຖືກ ຖືກ ຕ້ອງຂຶ້ນໄປເອົາ. ຢູ່ໃສ? ບາງຢູ່ໂກນ ບາງລົວ ຍັງຢູ່ໂກນ. ໝານບໍ່ອ້າຍເດືອນ? ບໍ່ໝານ ຍິງບາງ ຍິງບາງຢູ່ໂກນ. ບໍ່ຕາຍ? ຕາຍ ແຕ່ກໍຕາຍແລ້ວ ຢ້ານຕາຍແລ້ວ ແຕ່ວ່າບໍ່ຍອມອອກ ບໍ່ຍອມລົງມາ ບໍ່ຍອມລົງ. ໃຫ້ມັນອັນນັ້ນນະ ບາງໃຫຍ່ບໍ່? ຂ້ອຍຖ້າບາງໃຫຍ່ ຂ້ອຍຖ້າເກືອບ 20 30 ນາທີພຸ້ນ ຖ້າບໍ່ອອກ ບໍ່ອອກແລ້ວກໍຍິງໃສ່ເລີຍ. ຍິງໄດ້ຍິນຢູ່ມັນຕີງຢູ່ ໜ້າຈະຕາຍຢູ່ໃນຫັ້ນແຫຼະ ມັນບໍ່ຍອມຕົກ. ສູງບໍ່? ສູງ. ບໍ່ໄດ້ເນາະ ບໍ່ໄດ້ຫຍັງເລີຍ. ຍັງແຕ່ບ່າວພາງກັບອ້າຍຮຽງບໍ່ທັນໄດ້ມາ. ບໍ່ ຄັນຫາກະຮອກຫານົກນະໄດ້ ອັນນີ້ເຮົາຖ້າຍິງແຕ່ບາງ ແຕ່ບໍ່ໄດ້ ໄດ້ຍິງແລ້ວແຕ່ບໍ່ລົງ ບໍ່ຕາຍ. ຕ້ອງຂຶ້ນໄປເອົາ ຄັນຂຶ້ນເອົານະໄດ້ ຄັນຂຶ້ນເອົາລະໄດ້ ໃຜກໍບໍ່ກ້າຂຶ້ນ ເພາະວ່າຢູ່ສູງ. ນ້ອງດາຊິແກງ ແກງຍັງເຫຼືອສ່ຳນີ້ແຫຼະ. ເຄີຍເຫັນໝາກໄມ້ ໝາກໄຫ້ກໍມີແຕ່ໝາກໄຫ້ຫີນ. ບໍ່ ຄັນຂຶ້ນໄປທາງເຮົາ ພາກັນມາແຕ່ໄປຫາລັດ ແລະເພິ່ນບໍ່ມານ ແລະເພິ່ນຊິພາກັນໄປຢາມມອງອີກສອງຄົນ ອ້າຍເດືອນ ອ້າຍໄມ ອ້າຍຮຽງກັບບ່າວພາງບໍ່ທັນໄດ້ມາ. ກງໄຂ່ມົດແດງສຸກແລ້ວ. ອາຫານເຮົາມີແກງໄຂ່ມົດແດງ ແລ້ວກະໜໍ່ໄມ້ຕົ້ມ ແລ້ວກະລາບກະຮອກ ລາບກະຮອກມື້ເຊົ້ານີ້ ແລ້ວກະພໍ່ເພິ່ນອຸ່ນມື້ກີ້ນີ້ ແລ້ວເພິ່ນໃສ່ໄຂ່ມົດແດງນີ້. ເຮັດກິນແລ້ວກະຖ້າອ້າຍໆເພິ່ນມາ ແລ້ວຈັ່ງພາກັນກິນເຂົ້າ ເພາະເພິ່ນກະພາກັນນອນແລ້ວ ເພິ່ນນອນແລ້ວ ໄດ້ອາຫານຈັກໜ້ອຍ ເຮັດກິນແລ້ວກະຈັ່ງປຸກເພິ່ນ ເພິ່ນກະປັ່ນກິນແລ້ວ ແລ້ວເພິ່ນພາກັນນອນ ພາກັນມາແລ້ວ. ໄດ້ປາຈັກໂຕ? ໂຕດຽວ. ໂຕດຽວ. ຢາມໝົດເລີຍບໍ່? ໃສ່ຈັກດ່າງເກາະ ສອງຫຼືສາມ? ສາມດ່າງ. ສາມ ສາມ ສາມດ່າງ ໄດ້ປາແຕ່ໂຕດຽວ. ຜ່ານເດືອນນັ້ນໄປຫາຜູ້ສາວແລ້ວຈັ່ງມາໃສ່ໝອງ ບໍ່ໝານ. ຜ້າຫົ່ມຈົນປຽກ. ນ້ຳໝອກ ນ້ຳໝອກລົງໄວອີ່ຫຼີ. ເຈັບຫົວເຂົ່າດຽວນີ້ນະ. ອ້າຍຮຽງ ບໍ່ແມ່ນເພິ່ນໄປນອນພຸ້ນບໍ່ຈັກເນາະ ກັບບ່າວພັງບໍ່ທັນໄດ້ມາ. ບໍ່ ຍ່າງ ມື້ໜຶ່ງຈະໄປທາງນີ້ ໄປລັດໄກ່. ອາຫານແລງ ມາເດີພີ່ນ້ອງ ກິນເຂົ້ານຳກັນ ອາຫານກາງຄືນ. ກິນເຂົ້າ ແກງມົດແດງ ປີ້ງປາ ລາບກະຮອກ ໜໍ່ໄມ້ຕົ້ມ. ແບ່ງໃຫ້ອັນນັ້ນນີ້ເນາະ ອ້າຍຮຽງກັບບ່າວພັງ. ເຂົາບໍ່ກິນເຂົ້າ ຄົນໂສດ. 10 ໂມງກາຍແລ້ວ ຊິເຂົ້າ 11 ໂມງແລ້ວ ແຕ່ວ່າເພິ່ນກໍຍັງບໍ່ທັນໄດ້ມາ. ເຂົາພໍ່ເພິ່ນນອນແລ້ວ ຫ້ອງເພິ່ນກິນເຂົ້າ ແຕ່ເພິ່ນພາກັນນອນໝົດແລ້ວ. ອັນນີ້ FC ສ່ວນຕົວເດ້ FC ອັນສ່ວນຕົວເດ້. ຕັ້ງແຕ່ເກີດມາ. ແບບໃດ? ເອົາ ຢ່າໄປ ອັນ ອ້າຍກະໂທຫາ FC ສ່ວນຕົວອ້າຍ. ເອື້ອຍ ນ້ອງສາວ. ມີນ້ອງສາວຊັບພອດ. ມານັ້ນຍັງບໍ່ໄປບໍ່? ນ້ອງສາວວ່າຢາກມາຫຼິ້ນຢູ່. ມາຫຼິ້ນພີ້ບໍ່? ຫຼິ້ນຢູ່ແຖວແກງຫຼິ້ນແຖວນັ້ນ. ຄືມ່ວນປະ ແບບຄືຈີນ. ຄັນມາເລີຍ 150,000 ຊິພາເລາະແຖວແກງຫຼິ້ນ ເລາະໃສມີແຕ່ຍ່າງຫຼິ້ນເທົ່ານັ້ນແຫຼະ. ເຂົາຫຼາຍແຕ່ຄລິບເນາະ ເຂົາຢູ່ວຽງຈັນພຸ້ນມັນໄກ. ເຈົ້າຢາກເປັນຄົນດັງ ເຮັດຄລິບນີ້ ເຫັນໂຕໂນ່ນະ ລອຍນ້ຳນະ. ມື້ອື່ນຈະລອຍຂ້າມໂລດ ຄັນຢາກເປັນຄົນດັງ. ລອຍຂ້າມນີ້ນະ. ຫຼັງແຕ່ຕຳຫຼວດໄປຮອດຝັ່ງ ບໍ່ຮອດຝັ່ງຊ້ຳ ຫຼັງຊົ່ວບູບ. ບໍ່ ໃສ່ເສື້ອຊູຊີບ. ຍັງເມື່ອຍໄວ. ເຮົາເອົາເຮືອໄປຕຳຫຼັງ ນະ ບັດໄກໆ ກາງແມ່ນ້ຳ ຂ້ອຍໄປຖ້າຢູ່ພາກນັ້ນເລີຍ. ຂ້ອຍແຮ່ງບໍ່ໄປ. ຖ້າເດືອນມັກນົກນ້ອຍ ມື້ອື່ນຂ້ອຍຈັດນົກນ້ອຍໃຫ້ເດີ. ໂດຍ ໂດຍ. ຈະເອົາປາມາປີ້ງໃຫ້ຂ້ອຍ ຂ້ອຍມັກປາ. ນ້ຳກີ້ນີ້ຜ່ານນະ. ບໍ່ໄດ້ຂຶ້ນເອົາ ຂຶ້ນບໍ່ໄດ້ບໍ່ ເອີຍ? ໂອ້ ອັນນີ້ຂຶ້ນບໍ່ໄດ້ແລ້ວ. ຜູ້ໃດກໍໄດ້ເລີຍເນາະ. ໄດ້. ແຕ່ເກົ່າອ້າຍຂຶ້ນໄດ້ ດຽວນີ້ມັນບໍ່ຄືເກົ່າລະ ສົງໄສໃຊ້ເຖົ້າລົງ ຫຼືວ່ານ້ອຍລົງກວ່າເກົ່າ. ຂ້ອຍຂຶ້ນຕົ້ນໄມ້ບໍ່ໄດ້ແລ້ວດຽວນີ້ ຜ່ານມາ ຄັນເຂົາເຮັດຄັນໄດເລື່ອນນະ ກໍຂຶ້ນໄດ້. ຂຶ້ນບໍ່ໄດ້ນີ້ ເມື່ອຍນີ້ ລົງນີ້ບໍ່ເມື່ອຍເນາະ. ເໝືອນຄືກັນ. ເໝືອນກັນບໍ່? ກົກໄມ້ໃຫຍ່ ເຮົາກວາດບໍ່ຫຸ້ມເດ້. ກິນເຂົ້າອີ່ມແລ້ວ ກິນເຂົ້າອີ່ມແລ້ວ ນ້ອງດາກະຊິມາເຂົ້າ ຈັກເພິ່ນພາຫົວ ຈັກເພິ່ນຫົວຫຍັງ ບໍ່ຮູ້ເດ້ ບໍ່ຮູ້ໄດ້ວ່າເພິ່ນຫົວຫຍັງເດ້ ແຕ່ກະຢາກຫົວຄືກັນ ສອງສ່ຽວ ຈັກພາກັນຫົວຫຍັງ ນ້ອງດາ ນ້ອງດາກະ ນ້ອງດາ ອ້າຍເດືອນຫົວຫຍັງ? ດາກະຊິມາເຂົ້າ ມາເຂົ້າແລ້ວກະນອນພັກຜ່ອນ ຕອນນີ້ກະ 10 ໂມງ ຊິເຂົ້າ 11 ໂມງແລ້ວ ອ້າຍຮຽງກັບບ່າວພາງ ບາງເທື່ອກະມື້ອື່ນເພິ່ນມາ ເພິ່ນບໍ່ທັນໄດ້ມາ ເຂົ້າແລງຕອນປະມານ 3 ໂມງນີ້ແຫຼະເພິ່ນກິນ ແຕ່ເພິ່ນກະບໍ່ທັນໄດ້ມາ ເພິ່ນໄປແຕ່ປະມານ 3 ໂມງ. ສຳລັບວິດີໂອນີ້ນ້ອງດາກະຊິຂໍຈົບໄວ້ພຽງສ່ຳນີ້ກ່ອນ ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງດາແດ່ເດີ ພໍ່ແມ່ພີ່ນ້ອງ. ມື້ນີ້ກະນອນປ່າເປັນຄືນທີສອງ ສຳລັບຄລິບນີ້ ສະບາຍດີ ບາຍບາຍ.